ດີທຸກທ່ານເນາະ. ມື້ນີ້ເຮົາເດີນທາງໄປທີ່ສະຖານີລົດໄຟລາວຈີນນະຄອນຫຼວງວຽງຈັນທຸກຄົນ. ຕອນນີ້ຍັງຢູ່ທີ່ເຂດສັນເຂື່ອນ ຫຼືວ່າພາຍຸຝົນເຂົ້າທຸກຄົນເອີຍ. ຕອນນີ້ຝົນກຳລັງແຮງເລີຍ ລົດກໍຕິດເດ້ທາງນີ້ນະ ລົດບັກຫຼາຍຕິດ. ເດີນທາງໄປສະຖານີລົດໄຟລາວຈີນນະຄອນຫຼວງວຽງຈັນອີກ. ໂອ້ ຕອນນີ້ຕິດຕະຫຼອດໄຟແຍກສີ່ແຍກຕົວນີ້ນະ ລົດຫຼາຍໆ ຕອນແລງມາ. ເກັບບັນຍາກາດຍາວໆໄປເນາະທຸກຄົນ. ການສັນຈອນໃນວຽງຈັນວັນຝົນຕົກ ມື້ຝົນຕົກ ເກັບໃຫ້ທຸກທ່ານໄດ້ເບິ່ງໄດ້ຊົມໄປ ການສັນຈອນຢູ່ບ້ານເຮົາ ໃນແຕ່ລະມື້ລະວັນເນາະ. ລົດລາງພາຫະນະກໍນັບມື້ນັບຫຼາຍຂຶ້ນທຸກຄົນໃນບ້ານເຮົາ. ລົດຫຼາຍໆເດ້ ຕອນແລງມາແລ້ວ ທ່ຽວຕົວນີ້. ຢຸດຊົ່ວໂມງປານນີ້. ອັນນີ້ເຮົາຍັງຢູ່ທີ່ເຂດຊັງຈຽງທຸກຄົນເອີຍ ເຂດເສດຖະກິດຄົນຈີນໃນວຽງຈັນ. ກໍເດີນທາງໄປພຸ້ນແຫຼະ ຮອດເຂດເມືອງໄຊທານີ ເຂດສະຖານີລົດໄຟລາວຈີນພຸ້ນແຫຼະ. ໂອ້ ລົດຄັນນັ້ນຄັກເວີຍ ໄປພຸ້ນລະ ເຫັນໜ້ອຍດຽວ. ຂະຫຍາຍເອົາອີກເລນໜຶ່ງພໍດີ ແຕ່ຂະຫຍາຍໜ້າຈະບໍ່ໄດ້ແລ້ວທຸກຄົນເອີຍ ມັນເປັນດິນສ່ວນບຸກຄົນຫຼາຍເລີຍ. ທາງນີ້ກໍດິນສ່ວນບຸກຄົນຫຼາຍແລ້ວ ສ້າງຫຼາຍແລ້ວ ໄດ້ສ່ຳນີ້ແຫຼະ ມີແຕ່ຄ່ອຍໄປຄ່ອຍມາເອົາເທົ່ານັ້ນ. ໂອ້ ຟ້າລົມເດ້ທຸກຄົນ ເບິ່ງຈາກໃບໄມ້ທາງໜ້ານີ້ ໂອ້ ພາຍຸເຂົ້າ ພາຍຸຝົນເຂົ້າວຽງຈັນຍາມແລງ. ຕອນນີ້ປະມານ 4 ໂມງປາຍເນາະ. ທາງຫຼັງກໍຕິດເດ້ທຸກຄົນ ທາງຫຼັງ. ໂມງເລີກວຽກເລີກການຊ້ຳໄດ໋ ໂມງນີ້. ໄປໄດ້ແລ້ວບັດນີ້ ໄປຄ່ອຍໆ ຕູດໆ ໄປຫັ້ນແຫຼະ ໄດ້ບັດເລັກບັດນ້ອຍໄປ. ເຂດນີ້ໂຮງແຮມຍັງສ້າງຫຼາຍຢູ່ທຸກຄົນເອີຍ ເຂດຊັງຈຽງຫຼາຍເຂດນີ້. ນີ້ທັກທາຍທ່ານຜູ້ຊົມເນາະ ໃນຍາມຄ່ຳແລງວຽງຈັນບ້ານເຮົາ ໃນມື້ຝົນຕົກ ໃນວັນຝົນຕົກ. ຢູ່ບ້ານເຮົານີ້ລົດກະບະນີ້ຫຼາຍ ເຂົາເຈົ້ານະນິຍົມໃຊ້ນະ ລົດກະບະອະເນກປະສົງເນາະ ເປັນຕົ້ນກໍແມ່ນໄຮລັກ ໂຕໂຍຕ້ານີ້ຫຼາຍເລີຍແຫຼະ. ຊື້ມາແລ້ວກໍລາຄາບໍ່ຕົກ ລົດອັນນີ້ທຸກຄົນ ຊື້ມາແລ້ວກໍຂາຍໄປກໍຍັງໄດ້ລາຄາຢູ່ນະ. ຖ້າເປັນຟອດເຣນເຈີບໍ ຫຼືວ່າລົດຍີ່ຫໍ້ອື່ນຫັ້ນ ຊື້ມາແລ້ວຂາຍໄປຈະຕົກລາຄາ ແຕ່ກະບະໄຮລັກ ວີກອກ ວີໂກ້ ລີວອກ ລີໂວນີ້ຈະບໍ່ຕົກຍົກນະ ລາຄາມັນບໍ່ຕົກຫັ້ນນະ ຊື້ມາຂາຍໄປກໍຍັງໄດ້ລາຄາຢູ່ຫັ້ນນະ. ລົດອັນອື່ນນີ້ຊື້ມາແລ້ວຂາຍໄປນີ້ຫຼຸດລາຄາ ລາຄາຕົກ. ຖ້າທ່ານໃດຫຼິ້ນລົດກໍໜ້າຈະຮູ້ດີເນາະ. ໂອ້ ໂຮງແຮມຕົວນີ້ສູງເນາະ ຫຼາຍຊັ້ນ. ຕອນນີ້ເຂົາເຈົ້າຍັງເຮັດເປັນຊ່ອງນັ້ນໄວ້ກ່ອນ ຍັງບໍ່ທັນແປງເທື່ອ. ນີ້ເບິ່ງຈາກໃບໄມ້ລົມເຍືອບໆຢູ່. ນີ້ແຫຼະທຸກຄົນ ບັນຍາກາດການສັນຈອນຢູ່ທີ່ບ້ານເຮົາຍາມແລງ ນະຄອນຫຼວງວຽງຈັນ ເຂດເມືອງສີໂຄດຕະບອງເນາະ. ເຮົາຈະໄປເຊື່ອມໃສ່ເຂດເມືອງໄຊທານີ. ອັນນີ້ເຂດຊານເມືອງ ເຂດນີ້ຖ້າເປັນເຂດໃນເມືອງແທ້ ຈະເປັນເຂດເມືອງຈັນທະບູລີພຸ້ນ ເມືອງສີສັດຕະນາກພຸ້ນ ໃຈເມືອງແທ້ໆນະ ເຂດໃຈເມືອງ ເມືອງໄຊເສດຖາພຸ້ນແຫຼະ. ສາມເມືອງມົນທົນເນາະ ກໍຄືເມືອງຈັນທະບູລີ ສີສັດຕະນາກ ແລ້ວກໍໄຊເສດຖາ. ຖ້າເປັນໃນຕົວເມືອງນະຄອນຫຼວງວຽງຈັນນີ້ມີຈັກເມືອງນະ? ເຮົາຕາມອັນນັ້ນເຮົາແລ້ວມັນມີສີ່ເມືອງເນາະ ເມືອງສີໂຄດຕະບອງ ເມືອງໄຊເສດຖາ ເມືອງຈັນທະບູລີ ສີສັດຕະນາກ ໃສ່ສີ່ເມືອງນີ້ເນາະ. ຫ້າໄປໃສ່ເມືອງໄຊທານີ ກໍຖືວ່າຢູ່ໃນອັນດັບໃຈກາງເມືອງຢູ່. ໂອ້ ເບິ່ງໃບໄມ້ເຫັນບໍ່ທຸກຄົນ? ລົມແຮງເດ້. ລົມແຮງນຳ ຝົນລົມນຳ ຝົນຫຼາຍນຳ. ໄປໄດ້ລະ ໄປບາດນີ້. ເດີນຕູດໄປເປັນບາດເປັນບາດນີ້ແຫຼະ. ມີບົວທີ່ບໍ່ ນ້ຳໄປ. ເຂົາເຈົ້າຫຼົບຝົນຢູ່ໃນ ຜູ້ຂີ່ລົດຈັກຕ້ອງລີ້ເຂົ້າແບບນີ້. ຖ້າເດີນທາງໃນລະດູຝົນນີ້ຕ້ອງໄດ້ໃຊ້ເສື້ອກັນໜອກກັນຝົນນະທຸກຄົນເນາະ ໄດ້ມີຕິດລົດຕິດນັ້ນໄປນຳ. ຟ້າຝົນຍາມນີ້ມັນ ຍາມລະດູການມັນ ເອົາແຕ່ຈະຕົກຍາມໃດເດ້ ມືດໆມາໜຶ່ງໃສ່ໂລດເດ້ ໂຮມລົງເລີຍ. ໂອ້ ເຮົາບັນທຶກມານີ້ໄດ້ 10 ນາທີແລ້ວທຸກຄົນເອີຍ. ນີ້ແຫຼະທຸກຄົນ ການສັນຈອນຢູ່ທີ່ລົດນັບມື້ນັບຫຼາຍ ລົດລາງພາຫະນະນະ. ແຕ່ກໍຈັ່ງໃດກໍຢ່າທຸກຄົນເອີຍເນາະ ຄ່ອຍໄປຄ່ອຍມາການສັນຈອນ. ເຮົາເຫັນຂ່າວລົດຕຳແຖວນີ້ ໂອ້ ຫຼາຍຢູ່ບ້ານເຮົານະ. ມື້ເຊົ້ານີ້ຢູ່ທາງອັນນັ້ນ ໂອ້ ແຮງເດ້ ຢູ່ທາງສີຫອມບໍ. ດຽວເຮົາຊິເອົາພາບວິດີໂອຂຶ້ນມາໃຫ້ທຸກທ່ານໄດ້ເບິ່ງເນາະ ເອົາຂຶ້ນຊ້ອນປະມານນີ້. ເປັນລົດຫຼູໆນະ ຕຳດຽວມື້ເຊົ້ານີ້ ກໍຖືວ່າໂຊກດີເນາະ ບໍ່ມີຜູ້ຮັບບາດເຈັບ. ແຕ່ລົດເປ່ເພຫຼາຍຫັ້ນແຫຼະ ລົດເປ່ເພຫຼາຍພໍສົມຄວນ. ແຕ່ວ່າຄືເຮົາວ່າຫັ້ນແຫຼະ ການສັນຈອນຄ່ອຍໄປຄ່ອຍມາເນາະ ທາງເພິ່ນທາງເຮົາ ເຂົ້າໃຈເພິ່ນໃສ່ໃຈເຮົາ. ເພາະວ່າສັນຈອນຢູ່ຕາມຖະໜົນນີ້ ມັນບໍ່ມີແຕ່ລົດເຮົາຄົນດຽວເນາະ ມີຫຼາຍຄົນເນາະ. ໂອ້ ຖ້າທັນລະ ທັນລະ ໄປ ໄປ ທັນບໍ່? ເກັບທັນຢູ່ ທັນຢູ່. ເກືອບໄດ້ຖ່າຍຢູ່ບາດໜຶ່ງເນາະ. ໂອ້ ອັນນີ້ເຂົາເຈົ້າເອົາຫຍັງມາໄວ້ ຄວັດຂີ້ດິນ. ນີ້ເຂດບ້ານດົງນາໂຊກ ເຂດນີ້. ໄປ ເດີນທາງໄປຕໍ່ເລື້ອຍໆເຮົາ. ການສັນຈອນໃນວັນຝົນຕົກ. ໂອ້ ນີ້ນ້ຳຮຸ່ງຫຼາຍແທ້. ໃບໄມ້ໃບຫຍ້ານີ້ ຟ້າລົມບິນເຂົ້າມາຢູ່ບົນທາງ. ເບິ່ງບັນຍາກາດສົດໆໄປທຸກຄົນເອີຍ. ການສັນຈອນໃນມື້ຝົນຕົກນະ ໃຫ້ທຸກທ່ານໄດ້ເບິ່ງໄດ້ເຫັນນຳເນາະ. ບາງທ່ານກໍຢູ່ຢ້າວຢູ່ເຮືອນ ຝົນຕົກບໍ່ໄດ້ມາຂີ່ລົດເລາະກໍມີເດ້. ຂີ່ລົດເລາະໃນມື້ຝົນຕົກກໍເປັນອີກແບບໜຶ່ງເດ້ທຸກຄົນ. ຊົມຄວາມຊຸ່ມເຢັນ. ຖະໜົນຫົນທາງຢູ່ບ້ານເຮົາມັນຈະເປັນລັກສະນະແບບບ້ານໆ ແບບດັ້ງເດີມເນາະ ບໍ່ແມ່ນຜັງເມືອງແຕ່ງຫັ້ນນະ ບໍ່ແມ່ນການວາງແຜນຜັງເມືອງໄວ້ແຕ່ກ່ອນຫັ້ນເນາະ. ມັນຈະເປັນແບບລັອກແລັກໄປລັອກແລັກມາ ໄປຕາມໝູ່ບ້ານ ຕາມທຳມະຊາດແບບອັນນັ້ນເລີຍ. ມັນບໍ່ແມ່ນບ້ານຈັດສັນ. ຖ້າເປັນບ້ານຈັດສັນແລ້ວເຮົາໄປຢູ່ນີ້ແມ່ນທາງຊື່ດຽວ ຕັດໄປຕັດມາເນາະ. ອັນນັ້ນເພິ່ນຈະເປັນໝູ່ບ້ານຈັດສັນ ຈະເປັນແບບນັ້ນ. ແຕ່ວ່າຖ້າເປັນບ້ານທົ່ວໄປ ເປັນແບບອັນນີ້ກໍຈະຄືທຸກທ່ານເຫັນແຫຼະ ເສັ້ນທາງມັນຈະລ້ຽວໄປລ້ຽວມາ ຕັດໄປຕັດມາ ບໍ່ໄດ້ຊື່ງາມ ແຕ່ວ່າມັນກໍເປັນເອກະລັກຂອງຊຸມຊົນເນາະ. ເປັນເອກະລັກ. ຖ້າທ່ານໃດເບິ່ງ ຂຶ້ນເບິ່ງທາງອັນ GPS ລົງມາ ຫຼືວ່າດາວທຽມລົງມາ ກໍໜ້າຈະເຫັນເປັນປະມານນັ້ນແຫຼະທຸກຄົນເດ້. ປັກໝຸດເບິ່ງໃນທາງ GPS ເນາະ ເບິ່ງຖະໜົນຫົນທາງນະ ຂຽນ ແລ້ວກໍຊູມເຂົ້າມາເມືອງວຽງຈັນ ແລ້ວເຫັນແລ້ວເລີຍທຸກຄົນເດ້. ລັອກແລັກໄປລັອກແລັກມາ ຜັງມັນຈະເປັນແບບນັ້ນແຫຼະ ທ່ານເຫັນຜ່ານທາງດາວທຽມຫັ້ນເນາະ. ທຸກມື້ນີ້ມັນທັນສະໄໝ ທັນສະໄໝແລ້ວທຸກຄົນເອີຍ. ເບິ່ງແບບນັ້ນໄດ້ເນາະ ຊູມເບິ່ງໄດ້. ຄືເຮົາຢາກເຫັນປະເທດໄທກໍສາມາດເບິ່ງໄດ້ ເບິ່ງກຸງເທບບໍ ເບິ່ງພາບມຸມສູງຜ່ານດາວທຽມນີ້ເບິ່ງໄດ້ເນາະ. ເບິ່ງຫວຽດນາມບໍ ເບິ່ງຈີນບໍ ເບິ່ງສະຫະລັດອາເມລິກາບໍ ເບິ່ງອິນເດຍບໍ ແມ່ນຫຍັງກໍວ່າກັນໄປເນາະ ຊູມເບິ່ງໄດ້ທຸກຄົນ. ຜັງເມືອງຂອງປະເທດນັ້ນໆເນາະ. ຖ້າດີແທ້ກໍໄປເຊາະທ່ອງທ່ຽວເອງແຫຼະທຸກຄົນ ບັນຍາກາດມັນດີ. ໄປສຳຫຼວດເບິ່ງບ້ານເພື່ອນເມືອງເຮົາເປັນຈັ່ງໃດຈັ່ງໃດເນາະ. ໃນອະນາຄົດເນາະ ເຮົາຈະໄປຢູ່ທຸກຄົນ ປະເທດໄທ ອັນດັບຕົ້ນໆເລີຍທີ່ເຮົາຈະເດີນທາງອອກນອກປະເທດໄປທ່ຽວນະ ເກັບພາບຖ່າຍທຳຢູທູບນີ້ນະ ໃຫ້ມັນພໍມີເງິນກ່ອນເນາະ ມີເງິນເດີນທາງແລ້ວຈຶ່ງອອກວຽກເນາະ ອອກວຽກປະຈຳແລ້ວຈຶ່ງເປັນສາຍຢູທູບເຕັມໂຕເລີຍບາດນັ້ນ. ອັນນີ້ເຮົາຍັງເຮັດເສີມໄປຢູ່ເນາະ ເພາະວ່າຖ້າເຮົາອອກເຮັດແຕ່ຢູທູບເລີຍ ມັນບໍ່ກຸ້ມກິນຄືເກົ່າອີກ. ບາດນີ້ລາຍໄດ້ບໍ່ພໍຢູ່ພໍກິນຫັ້ນນະ ມີແຕ່ເສີມໆໄປ ຊ່ວຍເຫຼືອໄປ ເງິນເດືອນເຮົາແດ່ ແລ້ວກໍໄດ້ນຳຢູທູບແດ່ ປະປົນເອົາໄປ ມັນຫຍັງປະມານນີ້ຫັ້ນນະ. ຢູທູບມັນກໍບໍ່ໄດ້ຫຼາຍນະເນາະ ມັນກໍເປັນແບບເສີມໄປແບບນີ້. ລາຍໄດ້ເຮົາມັນຍັງບໍ່ຫຼາຍຕາຍໂຕ. ຖ້າທ່ານໃດຢາກສະໜັບສະໜູນເຮົາກໍຢ່າລືມເບິ່ງໂຄສະນາຄືເຮົາເວົ້າຫັ້ນແຫຼະ ເປັນການສ້າງຄລິບເນາະ. ຖ້າທ່ານບໍ່ເບິ່ງໂຄສະນາໃຫ້ເຮົາແລ້ວກໍແລ້ວເລີຍ ບໍ່ມີລາຍໄດ້ຈາກການເຮັດຢູທູບແຫຼະ ຖ້າທ່ານເບິ່ງລະ ບໍ່ເບິ່ງໂຄສະນານະ. ໂອ້ ດິນເຂົາເຈົ້າຖົມຫຼາຍແລ້ວເຂດນີ້. ຂດເສດຖະກິດຈີນ ທຸກຄົນ ເຂດນີ້ ເຂດເສດຖະກິດຈີນເບີກໃໝ່ໃນວຽງຈັນ ເຕັມໝົດລະສອງຂ້າງທາງນີ້ນະ ແຕ່ຮ້ານຄົນຈີນລ້ວນໆເລີຍ ທີ່ເພິ່ນມາເຮັດມາເຊົ່າລົງທຶນຢູ່ໃນຈຸດນີ້. ຄືເຮົາເວົ້າແລ້ວວ່າຄົນຈີນມາເຮັດມາລົງທຶນຫຼາຍນີ້ດີບໍ່? ດີສຳລັບເຮົາເນາະ, ດ້ານເສດຖະກິດເພິ່ນເກັ່ງເດ້. ບ້ານເຮົາກໍຈະມີເສດຖະກິດທີ່ດີ. ແລ້ວມີບາງຄົນກໍວ່າຄົນຈີນບໍ່ດີຈັ່ງຊັ້ນຈັ່ງຊີ້. ອັນນີ້ຄົນຈີນມັນກໍຈະມີຫຼາຍຮູບແບບ ຄືເຮົາເວົ້າແຫຼະ ຫຼາຍກຸ່ມເນາະ. ກຸ່ມທີ່ດີກໍມີ, ກຸ່ມທີ່ບໍ່ດີກໍມີ. ແຕ່ກຸ່ມທີ່ມັນດີມັນມີຫຼາຍກວ່າກຸ່ມຜູ້ທີ່ບໍ່ດີເນາະ. ເຮົາເວົ້າດ້ວຍພາສາແບບບ້ານໆແບບນີ້ເດ້ທຸກຄົນເດ້. ຖ້າເຮົາເວົ້າຫຍັງຜິດພາດກໍຕ້ອງຂໍໂທດຂໍອະໄພ. ຍ້ອມແຕ່ຂີ້ຕົມຫຼາຍທຸກຄົນ ທາງບ້ານເຮົານີ້ ເບິ່ງຂີ້ຊາຍຢູ່ຄູ່ກາງທາງເຕັມເລີຍເຄິ່ງທາງ. ຝົນຕົກມາກໍນ້ຳຂີ້ຕົມເປື້ອນ ທາງດີຢູ່ ແຕ່ວ່າມັນເປື້ອນນະ ຄືທຸກຄົນເຫັນນີ້ນະ. ຕົວນີ້ມັນ ເພິ່ນແຕ່ລະຈຸດຄືວ່າເພິ່ນກໍມີຄົນຮັບອະນາໄມຢູ່ດອກ ແຕ່ເຂົາເຮັດຢູ່ໃນເຂດໃນເມືອງ ແຕ່ວ່າເຂດນີ້ບໍ່ເຫັນ. ດົນໆຈຶ່ງມີຄົນມາຕັດຫຍ້າຢູ່ເຄິ່ງນີ້ ຢູ່ຄູ່ກາງທາງນີ້. ການສັນຈອນໃນວຽງຈັນເມື່ອຝົນຕົກ. ໂອ້ ລົດເຫຼືອງໆຢູ່ທາງໜ້າແມ່ນລົດອັນນັ້ນເດ້ ລົດໂຮງຮຽນຄົນຈີນນະ ເຂົາເຈົ້າເລາະສົ່ງນັກຮຽນ ລົດເຫຼືອງໆ. ຄົນຈີນເຂົາເຈົ້າມີໂຮງຮຽນສູດຂອງຄົນຈີນຢູ່ໃນວຽງຈັນເລີຍເນາະ. ສຳລັບຜູ້ທີ່ມາເຮັດຄ້າຂາຍຫຍັງຕ່າງໆຢູ່ໃນວຽງຈັນນີ້ນະ ຈະມີລູກມີຫຼານ ເຂົາເຈົ້າເຂົ້າໂຮງຮຽນເປັນສູດຈີນ ເຂົາເຈົ້າມາແບບນີ້ເນາະ. ເຂດນີ້ນີ້ ສອງຂ້າງທາງນີ້ກໍເລີ່ມມີຄົນມາເຮັດຄ້າຂາຍແບບຫ້າງຮ້ານບໍລິສັດ ຖົມດິນຖົມດອນຂຶ້ນມາຕັ້ງອັນນັ້ນຫຼາຍແລ້ວເນາະ ເພາະວ່າທາງມັນດີແລ້ວ. ແຕ່ກ່ອນກໍເປັນທົ່ງໄຮ່ທົ່ງນາລ້າໆນີ້ແຫຼະ ວັນນີ້ທາງດີແລ້ວ ມານີ້ສອງຂ້າງທາງນີ້ກໍມີລາຄາ ເປັນຖະໜົນສາຍເສດຖະກິດໜຶ່ງໃໝ່ ແຍກຕົວອອກມາຈາກເຂດໃນເມືອງ. ເສົາໄຟຕົວນີ້ຍັງລົ້ມຢູ່ນີ້ເນາະ ລົດຕຳ ຕຳແລ້ວລົ້ມ ລົດໃຫຍ່ນະ ຄົນເສຍຫຼັກປີ້ນເລີຍເນາະ ຄືເສຍຊີວິດຄາທີ່ ເພາະເຮົາເຫັນຂ່າວເພິ່ນລົງ. ອັນຕະລາຍ ຄົນຂັບລົດຂັບລາງກໍໄດ້. ໂອ້ ບ້ານເຮົານີ້ທາງກໍຍັງບໍ່ໄດ້ແບບລອຍຫຼາຍເນາະ ແລ່ນລອຍຫຼາຍ ບໍ່ໂອເຄປານໃດ. ບໍ່ຄືຢູ່ທາງຢູ່ປະເທດເພິ່ນຈະເລີນແລ້ວ ຈະເປັນທາງໃຫຍ່ເນາະ ທາງໃຫຍ່ແລ້ວມັນກໍບໍ່ມີຄື້ນມີຫຍັງ ແລ່ນໄປສະໝ່ຳສະເໝີດີ. ແຕ່ບ້ານເຮົານີ້ມັນແລ່ນນີ້ຍັງບໍ່ໄດ້ມັນສະໝ່ຳສະເໝີເດ້ ມັນຍັງເປັນໂຍບໆ ເປັນບາງບ່ອນກໍມີເດ້ ມັນຈະບໍ່ນຽນນຸ້ມເລີຍນະ. ມັນດີຄົນລະແບບເນາະ ຖ້າທາງມິມເລີຍ ເພິ່ນຄືທາງດ່ວນນະ ເພິ່ນປີ້ນດີ ຂີ່ມັນນິ່ມດີເດ້ ຢຽບເອົາ ຢຽບເອົາ. ຄັນທາງບໍ່ດີພັດແນວໜຶ່ງ ທາງດີພັດເກີດອຸບັດຕິເຫດຫຼາຍ. ຈັ່ງໃດກໍຢ່າ ທຸກຄົນ ຂຶ້ນນຳຄົນເຮົານຳໃຊ້ເນາະ. ຖ້າເຮົາຮູ້ນຳໃຊ້ ມັນກໍເກີດຜົນດີ. ທາງຄືກັນ. ກັນ ແມ່ນຫຍັງຄືກັນຫັ້ນແຫຼະ. ຖ້າເຮົານຳໃຊ້ບໍ່ຖືກວິທີ ແລ້ວກໍເປັນໂທດເປັນໄພນຳໃສ່ໃນຕົວເຮົາ. ຄືທາງນີ້ແຫຼະ ທາງດີແລ້ວຊິ່ງເອົາ ຊິ່ງເອົາ ຄືລົດຈັກຄືກັນ ບິດເອົາ ບິດເອົາ ບາດລົ້ມມາກໍຜົນເສຍຫາຍຕາມມາ ປະມານນີ້ເນາະ. ນັ້ນແຫຼະທຸກຄົນ ທີ່ເຮົານຳໃຊ້ບໍ່ເປັນ ທາງບໍ່ດີກໍບໍ່ດີແນວໜຶ່ງນີ້. ດັ່ງນັ້ນແລ້ວເຮົາຕ້ອງໄດ້ຢູ່ແບບ ການສຶກສາເປັນສິ່ງສຳຄັນທຸກຄົນເລີຍ ຄືເຮົາເວົ້າເລື້ອຍໆຫັ້ນແຫຼະເນາະ. ທັດສະນະຄະຕິໃນການດຳລົງຊີວິດ ເຮັດແນວໃດຊິປອດໄພຕໍ່ຕົນເອງ ແລະ ຄົນອື່ນ ແລະ ສັງຄົມ ກໍຕ້ອງໄດ້ໄຕ່ຕອງຕົວເອງເນາະທຸກຄົນເນາະ. ສິ່ງໃດເປັນ ສິ່ງໃດຄວນ ສິ່ງໃດແມ່ນຫຍັງປະມານໃດຫັ້ນນະ ຕ້ອງເປັນແບບນັ້ນ. ລົດລາງພາຫະນະກໍໄດ້ກວດກາເຕັກນິກແມ່ນຫຍັງຕ່າງໆ. ລົດເຮົາແທ້ກໍລົດບໍ່ດີປານໃດ ເຮົາກໍເຕັກນິກກໍບໍ່ໄດ້ 100 ປານໃດ ເຮົາວ່າໄຟໂຊ ໄຟຫຍັງອັນນີ້ນີ້ ຕຶບລົງໄດ້ແລ້ວມັນລົດມັນບໍ່ໄດ້ດີແລ້ວເນາະ. ເວລາລົດບໍລິສັດອັນນີ້ທຸກຄົນ ບໍ່ແມ່ນລົດເຮົາດອກ ບໍລິສັດເພິ່ນ ໂອເຄ ເຮົາກໍຂີ່ໄປແບບນີ້ແຫຼະ ເຮົາກໍນຳສະເໜີ ເຮົາກໍແຈ້ງເຕືອນໃຫ້ເພິ່ນ ແລ້ວກໍເອົາແຕ່ເພິ່ນຈະແບບໃດແບບໃດຫັ້ນນະ. ຄັນລົດເຮົາແທ້ກໍເຊັກດີໂລດແລ້ວ ນີ້ລົດບໍລິສັດເຮົາເອົາມາ ເຮົາກໍບອກແຈ້ງເພິ່ນ ອັນໃດອັນໃດຫັ້ນແຫຼະ. ຄືເຮົາໄປວຽກໄປງານແບບນີ້ແຫຼະ ໄປຕາມຄຳສັ່ງເນາະ ໄປກໍຕ້ອງໄດ້ຕົງໂມງ ຖ້າບໍ່ຕົງໂມງກໍບໍ່ໄດ້. ຄືລົດດີແລ້ວຈັ່ງໃດຈັ່ງໃດ ມີຫຼາຍເຫດຜົນ ເຮົາຕ້ອງໄດ້ໃຫ້ມັນກຸມຕົນເອງໄປສະພາບແວດລ້ອມທີ່ມັນສົມຄວນສົມມາພາຄວນຫັ້ນ. ນີ້ຄືວ່າ 4 ໂມງເຄິ່ງ ຮອດນີ້ 10 ນາທີແລ້ວ ຍັງເຫຼືອອີກ 10 ນາທີໜຶ່ງ ເຮົາຈະໄປຮອດບໍ່ນີ້? ກໍໄປຕາມເຕັມທີ່ແລ້ວ ໄປໄວຫຼາຍກໍບໍ່ຢາກນັ້ນປານໃດ ບໍ່ປອດໄພປານໃດເນາະ. ໄປສ່ຳທີ່ມັນພໍດີພໍງາມ ພໍເໝາະພໍສົມ. ຖ້າທ່ານໃດຕິດຕາມເຮົາມາແຕ່ໃນແຕ່ຕົ້ນກໍໜ້າຈະຮູ້ແຫຼະ ຄັນເຮົາໄປມາສັນຈອນເນາະ ຕ່າງຢູ່ໃນວຽງຈັນນີ້ຫຼາຍຈຸດຫຼາຍບ່ອນເຮົາເຄີຍໄປນະ. ຖ້າທ່ານໃດຕິດຕາມເຮົາກໍຈະຮູ້ແຫຼະ ທັງລົດຖີບລົດໃຫຍ່ ເຮົາຂີ່ ເຮົາຖ່າຍທຳໃຫ້ທຸກທ່ານໄດ້ເບິ່ງ ໄປຫຼາກຫຼາຍບັນຍາກາດ. ໂອ້ ລົດຄືຢາກຕິດເດ້ມື້ນີ້. ລົດຂົນສົ່ງສິນຄ້າ. ເຂົາເຈົ້າຍັງບໍ່ໃຫ້ເຂົ້າເດ້ ລົດສິນຄ້າຍັງບໍ່ຈອດຢູ່. ຊົ່ວໂມງນີ້ຍັງບໍ່ໃຫ້ເຂົ້າ ລົດຍັງຫຼາຍຢູ່ ລົດນ້ອຍທ່ຽວເລີກວຽກເລີກການຍັງຫຼາຍຢູ່. ຖ້າເປັນເສົາອາທິດນີ້ເຂົ້າໄດ້ເນາະ ເພິ່ນບໍ່ໄດ້ລັອກ. ໂອ້ ໄຟແດງຕາມີໄຊຕິດຍາວຮອດພີ້ເລີຍ. ສຽງນ້ຳຝອຍປອດນ້ຳຝົນດັງທຸກຄົນ. ຈະຮອດກໍຕົກພໍໄດ້ຍິບໆ ຝົນນີ້ກໍໄດ້ເນາະ. ມື້ນີ້ມັນວັນພຸດບໍ່ ມື້ນີ້ເຈົ້າເລີກວຽກເລີກການ ເລີກໂຮງຮ່ຳໂຮງຮຽນ ລົດກໍຈະຫຼາຍ. ໂອ້ຍ ຕິດຫຼາຍ. ໂອ້ ຝົນມືດປິກ. ຮ້ານໂຕນີ້ຄົນມາກິນຫຼາຍ ຮ້ານຊີ້ນດາດໂຕນີ້ ເຕັມຕອນແລງມາ. ໃກ້ໄດ້ໄປລະ. 28 ນາທີແລ້ວເຮົາບັນທຶກມານີ້. ຖືກໄປເລື້ອຍໆ ທຸກຄົນເອີຍ. ໂອ້ ໄດ້ຈອດອີກບັດໜຶ່ງ. ໄຟແດງ ສີ່ແຍກໄຟແດງຕານມີໄຊອັນນີ້. ທາງຫຼັງກໍຕິດຫຼາຍເດ້. 4 ໂມງ 27 ນາທີແລ້ວ. ຖ້າທາງນີ້ໄປສຸດພຸ້ນແຫຼະ ເຮົາຈຶ່ງໄດ້ໄປ ອອກມາທາງຫ້ວຍຫົງນີ້ນະ. ຝົນນີ້ກໍພໍໄດ້ຍິບໆເນາະ ບໍ່ແຮງຫຼາຍເທື່ອນີ້. ຄືຊິໃກ້ໄດ້ໄປແລ້ວແຫຼະບັດນີ້. ແຖວນີ້ດິນບໍ່ປຽກຊ້ຳ. ອ້ ເບື້ອງນັ້ນຕິດຫຼາຍເນາະ ໄຟແດງຍາວໄປໝົດ. ເຂດດົງໂດກລະເຂດນີ້ນະ. ຕົວນີ້ໄຟແດງບໍ່ເປັນຕິ ບໍ່ເຫັນ ບໍ່ມີໄຟແດງ. ໄຟແດງຕາຍແລ້ວ ບໍ່ເຫັນເລີຍ. ອັນນີ້ອອກມາແຕ່ທາງດົງໂດກ ມະຫາໄລແຫ່ງຊາດ ເຂົ້າໄປນີ້ຊອດໃສ່ພຸ້ນແຫຼະ ອັນນ່າ ສີວິດອກ ສີວິໄລໄປພຸ້ນແຫຼະ ບ່ອນລົດເຂົ້າໄປ. ທາງນີ້ມາເວັດ ເຮົາຈັ່ງໄດ້ໄປບາດນີ້. ນີ້ແຫຼະທຸກຄົນ ການສັນຈອນຢູ່ບ້ານເຮົານະ ໃນຍາມແລງເນາະ. ໂອ້ ລີນຢູ່ຄັນດຽວ. ໂອ້ ລົດເມມາທາງເໜືອພຸ້ນບໍ? ບັນຍາກາດການສັນຈອນໃນຍາມແລງ. ທາງນີ້ຢຸດແລ້ວ ເຮົາກໍໄດ້ໄປແລ້ວ. ໄດ້ໄປແລ້ວ. ເບື້ອງນັ້ນຟ້າມືດຝົນຢູ່ ຄຶ້ມຢູ່. ໂອ້ຍ ໂອ້ຍ ລົດຈັກ ລົດຈັກ. ທາງເສັ້ນນີ້ຍັງແຄບ ຖ້າເພິ່ນເຮັດລົດເມມາ ມີລົດເມ BRT ມາເພີ່ມອີກແລ້ວ ແຮ່ງຊິຕິດຂຶ້ນໄປອີກເນາະ ເພາະວ່າມັນຈະສັນຈອນໄດ້ແຕ່ສອງເລນເດ້ບັດນັ້ນ. ປັດຈຸບັນນີ້ໄດ້ສາມເລນເນາະ ເບື້ອງໜຶ່ງໄດ້ສາມເລນ ແຕ່ສັນຈອນແທ້ໄດ້ແຕ່ສອງເລນ. ລົດຄັນນີ້ແຕ່ງສູງນະ ລົດສາຍລຸຍເນາະ. ລົດຄັນນີ້ຄືຄ່ອຍເລີຍ. ໂອ້ ລົດຕິດອີກ ຕິດໄຟແດງອີກບາດນີ້. ຜູ້ສາວຢູ່ຫັ້ນຫຼາຍແທ້ ເປັນຮ້ານຄົນຈີນຫວາ ຮ້ານຄົນຈີນ ມີຜູ້ສາວເດ້ ຮ້ານຄົນຈີນ ຮ້ານອາຫານເດ້ ຮ້ານອາຫານຈີນເດ້ ຜູ້ສາວງາມເນາະ ຮ້ານຂາຍລົດ. ໂອ້ຍ ຕິດອີກແລ້ວ ຕິດອີກແລ້ວ. ທາງຫຼັງກໍຕິດຄືກັນມາ ຕິດໄຟແດງຍາວເລີຍ. ທາງໃດຈຶ່ງຊິໄດ້ໄປທຸກຄົນບາດນີ້? ຟ້າວໆເດ້ບາດນີ້ ເຮົາກໍໄດ້ ນີ້ ຮອດໂມງລົດໄຟຮອດແລ້ວ. ນີ້ຂ້າງຫຼັງຕິດ. ຖ້າເວັດຈາກສີ່ແຍກໄຟແດງຕົວນີ້ເນາະ ເຂົ້າສູ່ຖະໜົນ 450 ປີແລ້ວ ໜ້າຈະບໍ່ຕິດລະ. ຕິດກໍມີແຕ່ທາງເຂົ້າໄປພຸ້ນແຫຼະເນາະ. 38 ນາທີ ເກັບພາບບັນຍາກາດການສັນຈອນໃຫ້ທຸກທ່ານໄດ້ເບິ່ງເນາະ ໃນຍາມແລງໃນວຽງຈັນບ້ານເຮົາ. ຈາກເຂດເສດຖະກິດຄົນຈີນສູ່ເຂດສະຖານີລົດໄຟລາວຈີນ ຈະຜ່ານຢູ່ເຂດດ່ານມີໄຊ ໜອງພະຍາ ດົງໂດກ ມາຈົນຮອດເຂດນີ້ເນາະ ສະພັງເມິກແລ້ວ ເຂດນີ້ ສະພັງເມິກ ຊ້າງຄູ່. ໂອ້ ສະຖານີຕົວນີ້ໃຫຍ່ເນາະ ສະຖານີລົດເມຕົວນີ້ BRT ຕົວນີ້ ຍາວເລີຍ. ຖ້າເພິ່ນເຮັດສະຖານີລົດນີ້ແລ້ວ ແລ້ວລໍເບິ່ງການສັນຈອນໃນວຽງຈັນເຮົາເນາະ ຈະເປັນຈັ່ງໃດ. ໄປແລ້ວ ໄປແລ້ວ ໄປບາດນີ້ເຮົາຊິທັນບໍ່? ນີ້ ບ່ອນນີ້ມັນມີສະຖານີລົດເມໄດ້ແຕ່ສອງເລນລົດນີ້ ເບື້ອງຫຼັງໄດ້ສາມ ທາງໜ້າໄດ້ສາມ ບ່ອນນີ້ແຄບເຂົ້າມາອີກ. ອັນນີ້ເພິ່ນຂະຫຍາຍອອກໄດ້ໝົດ ໄດ້ປະມານນີ້ແຫຼະເນາະ ຂະຫຍາຍອອກອີກບໍ່ໄດ້ແລ້ວ. ໄປ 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 ທັນບໍ່ ທັນບໍ່? ໂອ້ ທັນຢູ່ ທັນຢູ່. ຕະຫຼາດ ໂອ້ ຄົນມາຫຼາຍເນາະ ຕອນແລງເນາະ ເຕັມເລີຍ ລົດໃຫຍ່ລົດນັ້ນ ຕະຫຼາດລາວ. ໂຕນີ້ກໍຖືວ່າເປັນຕະຫຼາດໃຫຍ່ອີກຕະຫຼາດໜຶ່ງຂອງນະຄອນຫຼວງວຽງຈັນ ຂາຍສົ່ງຂາຍຍ່ອຍ ແລ້ວກໍມີຢູ່ທາງນັ້ນພຸ້ນນະ ລາວໂອຊີໜອງແຕ່ງ ກໍໃຫຍ່ຄືກັນ. ອັນນີ້ຢູ່ໃນເມືອງໄຊທານີ ໂຕນັ້ນຢູ່ເມືອງອັນນ່າ ສີໂຄດຕະບອງ. ໂອ້ ນີ້ເຂົາເຈົ້າມາຊື້ນີ້ມັນຕິດເນາະ. ຂາຍເຄື່ອງຂາຍຂອງນີ້ ມານີ້ຕິດລົດ. ໂອ້ ທາງນີ້ຂີ້ຝຸ່ນຫຼາຍແທ້ວະ ເຫຍໃສ່ນີ້. ຝົນນີ້ກໍຕົກມິດໆ ທຳມະດາຊື່ໆເນາະ ຊອບກະເທີນ ຕົກກໍຕົກຈວດລົງບາດດຽວແລ້ວກໍແລ້ວຊະເນາະ. ໂອ້ ລ້ຽວເຂົ້າໄປສະຖານີແລ້ວ ລົດໄຟລາວຈີນແລ້ວບັດນີ້. ຈອດຢູ່ນີ້. ເຮົາເຂົ້າມາທາງລົດນັ້ນແລ້ວທຸກຄົນເອີຍ ແຍກເຂົ້າໄປຫາສະຖານີລົດໄຟລາວຈີນລະ. ໂອ້ຍ ເປັນຂຸມຫຼາຍລະທາງນີ້ກໍໄດ້. ໂອ້ ເຂົາເຈົ້າມາຈອດກິນປີ້ງຢູ່ນີ້ຫຼາຍເວີຍ. າຊ້າເນາະ. ນີ້ເສຍປີ້ກ່ອນເດີ ດຽວຈະລໍເສຍປີ້. ກົດໃສ່ລະໄພ ດີດັງປິ້ງໆ ໂອ້ ລົດຫຼາຍຢູ່. ຄອມພໍດີມາຮອດເນາະນີ້. ມາຮອດແລ້ວຫວາ. ໂອເຄ ຮອດແລ້ວ ສ່ຳນີ້ກ່ອນລະທຸກຄົນເດີ.